ມັນແບບໄດ້ແບບມັນນະ ສຽງຊ່າງຕັດອຶກກະທຶກຢູ່. ເຮົາອອກມາຖ່າຍໃກ້ຖ່າຍໄກໃຫ້ເບິ່ງ. ອ້າວ ສາວເທືອງເຮັດຫຍັງອັນນີ້? ສະບາຍດີ. ສາຜົມ ຊິບໍ່ປິດບໍ່ເບິ່ງ ບໍ່ຖ່າຍເອົາຄົນສາຜົມ ຢ້ານມັນປິດເນາະ. ໄປທາງໃດກັບໜຸ່ມລິງນະ? ໄປໃຫ້ເພິ່ນໄປຊື້ M100 ມາໃຫ້ທີມງານ ໃຫ້ເພິ່ນໄປຊື້ M100 ມາໃຫ້ຊ່າງ. ໄປພີ່ນ້ອງ ໄປເບິ່ງລອບໆເຮືອນກັນ. ມັນຄາຮົ້ວພີ່ນ້ອງ ໃຫ້ຊິຍ່າງຖ່າຍມຸມໄກກໍໄດ້ປຸ ໄປເຂົ້າຮົ້ວເຮືອນພໍ່ບ້ານພຸ້ນ. ນັ້ນເດ້. ໂອ້ ຮອບແລ້ວໄດ໋ນີ້ພີ່ນ້ອງເອີຍ ເລີ່ມຮອບແລ້ວ. ສຽງຫຍັງກະທຶກຢູ່ເທິງ ມັນກະບໍ່ເປັນແລ້ວນີ້ ສຽງດັງແທ້. ໄປເບິ່ງກັນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ເປີດພາບຂຶ້ນກະຢູ່ເຮືອນສາວເທືອງເດີ. ຕອນນີ້ເຮົາມາຖ່າຍມຸມກວ້າງພີ່ນ້ອງ ອອກມາຖ່າຍໄກໆໃຫ້ FC ເບິ່ງ ເພື່ອເຫັນເບິດທຸກຈຸດທຸກມຸມກ່ອນພີ່ນ້ອງເອີຍ ເພາະວ່າເຂົ້າຜາກະໃກ້ຊິຮອບເບິດແລ້ວລະເນາະ. ຍັງທໍ່ແຕ່ເກັບລາຍລະອຽດບາດນີ້ພີ່ນ້ອງ ເກັບຂອບເກັບຫຍັງເກັບມຸມເພື່ອໃຫ້ມັນລຽບນຽນພີ່ນ້ອງ ໃຫ້ມັນເຂົ້າແບບທຸກຢ່າງຫັ້ນນະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ FC ພີ່ນ້ອງເບິດສູ່ຄູ່ສູ່ຄົນນຳກັນພີ່ນ້ອງເອີຍ. ກໍຄືບ່າວບອດຂໍແຈ້ງ FC ເລື່ອງຊ່ອງອັນແຟນເພຈຖືກປິດພີ່ນ້ອງເອີຍ ແລ້ວກໍປິດທຸກຢ່າງທັງເຟສບຸກ ເພຈ ພີ່ນ້ອງ ມັນຜູກກັນ ເພຈນີ້ກໍແຊັດມາ ມີຄົນແຊັດມານີ້ ກົດຟັງໄດ້ ແຕ່ວ່າເຮົາຕອບໄປບໍ່ໄດ້ ຍົກໂປ້ໄປກໍບໍ່ໄດ້ ຂຽນຫຍັງໄປກໍບໍ່ໄດ້ ອ່ານຟັງໄດ້ປົກກະຕິ ແຕ່ວ່າໂພສ ຫຼືວ່າທັກຫາຜູ້ອື່ນນີ້ບໍ່ໄດ້ພີ່ນ້ອງ ໄດ້ແຕ່ຟັງໜ້ອຍ. ມີຄົນແຊັດມາວ່າເຮົາເສຍມາລະຍາດແນວ ຫຼາຍຄົນຢູ່ດອກ ແບບຊິຄິດແບບນັ້ນ ເບິ່ງຖ້າແຊັດມາ ເພາະວ່າແຊັດມາແລ້ວເຮົາອ່ານຟັງແລ້ວເຮົາຊິຕອບບໍ່ໄດ້ຫັ້ນນະ ຕ້ອງຂໍອະໄພນຳເດີພີ່ນ້ອງ ເຂົ້າໃຈນຳກັນ. ຖ້າທ່ານໃດເຫັນບ່າວບອດທາງຢູທູບກໍເຂົ້າໃຈແລ້ວເນາະ ເພາະວ່າທາງເຟສນະເຮົາແຈ້ງບໍ່ໄດ້ ເພາະວ່າໂພສບໍ່ໄດ້ ອີ່ຫຍັງບໍ່ໄດ້ເດ້ ມັນໂດນບລັອກເນາະ. ເຫຼືອແຕ່ຢູທູບພີ່ນ້ອງ ຢູທູບຍັງບໍ່ໄດ້ບລັອກ ເຮົາກໍຊິສູ້ທາງນີ້ຕໍ່. ຟັງເບິ່ງອີກ 3-4 ວັນ ມັນຊິຍື່ນອຸທອນໄດ້ບໍ່ ຫຼືວ່າຈັ່ງໃດ ມັນໃຫ້ໂອກາດເນາະ. ມື້ນີ້ບ່າວບອດກໍເຂົ້າມາເຮືອນສາວເທືອງພີ່ນ້ອງເອີຍ ມາເບິ່ງງານນີ້ລະ ບ່າວລິເພິ່ນເອົາຜົນຕວດເລືອດ ຜົນຕວດລູກເພິ່ນລະໄປອັນໃຫ້ຢູ່ທາງມຸກດາຫານ ຢູ່ໄທເນາະ ເຮົາກໍເຂົ້າມາກ່ອນເພິ່ນ. ຊ່ວງນີ້ອຸກໃຈມໍລະສຸມເຂົ້າຫຼາຍອັນຫຼາຍຢ່າງພີ່ນ້ອງເອີຍ ລູກເຕົ້າກໍບໍ່ຈັກທີບ ໄຫ້ອຶດຕະພຶດ ໃຫ້ລົງຮຽນກໍບໍ່ລົງ ໃຫ້ຍ່າງລົງ ພັດລົງຍ່າງໄດ້ແຕ່ສອງສາມມື້ ພັດໄຫ້ຊ້ຳ ຢາກໄດ້ລົດໄຟຟ້າຄືໝູ່ວ່າຊັ້ນ. ພໍ່ພັດຄືເວົ້າຫັ້ນລະ ວ່າຊິອາໄສທາງເພຈແດ່ ບໍ່ໄດ້ໃຊ້ຈ່າຍໃນຄອບຄົວ ພັດໂດນບິດ ໂດນບລັອກຊ້ຳ. ມີແຕ່ວ່າສູ້ໄປ ຟັງເບິ່ງສິ້ນເດືອນພີ່ນ້ອງເອີຍ ຄັນອັນຈັບຢືມໃສ່ລະໃສ່ພ້ອມ ຜ່ອນລົດນຳ ຊື້ລົດໃຫ້ລູກນຳ ບາດໃນເດືອນຊິມານີ້ ຊື້ລົດກະຄັນລະ 7000 8000 ລະຄັນ ໂຕມັນຂີ່ໄດ້ຊ້ອນກັບນ້ອງຫັ້ນນະພີ່ນ້ອງ. ລົດໄຟຟ້າຄັນລະ ຊື້ລົດຖີບຄັນລະ 1000 ບາດ ອັນມັນພັດເຂົາຖີບຊ້ອນກັນບໍ່ໄດ້ເນາະ. ໄປເບິ່ງງານ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ອັນນີ້ເຮົາມາຖ່າຍມຸມກວ້າງເດີພີ່ນ້ອງເດີ. ນີ້ເຮົາມາຈົນຮອດເຮືອນສາວແຂກນ້ອຍ ສາວນາງພີ່ນ້ອງເອີຍ. ໂອ້ ໂອ້ ຍັງບໍ່ທັນໄດ້ເກັບລາຍລະອຽດເດີ ອັນນີ້ພີ່ນ້ອງ ມັນຈຶ່ງເປັນແບບນີ້ນີ້. ຖ້າເບິ່ງບັດເກັບລາຍລະອຽດພຸ້ນລະ ເກັບລາຍລະອຽດແລ້ວກໍງາມອ່ອງຕ້ອງພີ່ນ້ອງເອີຍ. ມັນໃຫຍ່ ມັນແບບໄດ້ແບບມັນນະ ສຽງຊ່າງຕັດອຶກກະທຶກຢູ່. ເຮົາອອກມາຖ່າຍໃກ້ຖ່າຍໄກໃຫ້ເບິ່ງ. ອ້າວ ສາວເທືອງເຮັດຫຍັງອັນນີ້? ສະບາຍດີ. ສາຜົມ ຊິບໍ່ປິດບໍ່ເບິ່ງ ບໍ່ຖ່າຍເອົາຄົນສາຜົມ ຢ້ານມັນປິດເນາະ. ໄປທາງໃດກັບໜຸ່ມລິງນະ? ໄປໃຫ້ເພິ່ນໄປຊື້ M100 ມາໃຫ້ທີມງານ. ໃຫ້ເພິ່ນໄປຊື້ M100 ມາໃຫ້ຊ່າງ. ໄປພີ່ນ້ອງ ໄປເບິ່ງລອບໆເຮືອນກັນ. ມັນຄາຮົ້ວພີ່ນ້ອງ ໃຫ້ຊິຍ່າງຖ່າຍມຸມໄກກໍໄດ້ປຸ ໄປເຂົ້າຮົ້ວເຮືອນພໍ່ບ້ານພຸ້ນ. ນັ້ນເດ້ ໂອ້ ຮອບແລ້ວໄດ໋ນີ້ພີ່ນ້ອງເອີຍ ເລີ່ມຮອບແລ້ວ. ສຽງຫຍັງກະທຶກຢູ່ເທິງ ມັນກໍບໍ່ເປັນແລ້ວນີ້ ສຽງດັງແທ້. ໄປເບິ່ງກັນ. ອໍ ຕັດໃສ່ແຜ່ນສຸດທ້າຍແລ້ວບໍ່ດຽວນີ້? ສະບາຍດີ. ສະບາຍດີ. ອໍ ຕະ ຄືເຮັດລວດເລັວແທ້ນີ້ ຮະ ຊ່າງເຈາະ ຄືລວດເລັວແທ້. ສະບາຍດີ ຊ່າງວຽງເດ້. ສະບາຍດີຊ່າງວຽງ. ສະບາຍດີ. ພາກັນມາເຮັດແຕ່ເຫິງແລ້ວບໍ່ນີ້? ຍັງບໍ່ເຫິງປານໃດ. ປະມານ 5 ນາທີບໍ່? ກວ່າ. ໂອ້ໂຫ ເພິ່ນມາກິນເຂົ້າຢູ່ພີ້ໄດ໋ ສອງຄົນ. ຊ່າງຕໍ່ໄດ໋. ຊ່າງຕໍ່. ເອົາຈິງແທ້ນະ. ມາກິນເຂົ້າເປັນໝູ່ກັນ. ຫຼາຍຄົນຄິດວ່າມັນໃສ່ບາງ ແທ້ຈິງສີມັນພົ້ນມາເນາະ ຫັ້ນເດ້. ວ່າຊ່ອງເຫັນສີມັນພົ້ນມາພາກນີ້ນຳ. ມັນມາແຕ່ໂຮງມັນແບບ ມັນມາແຕ່ໂຮງງານແບບນີ້ບໍ່ລຸງ? ໂດຍ. ໃຜເຮັດຫ້າງຄືເຮັດຄັກແທ້ນີ້? ລຸງບໍ່? ລຸງເລີຍ. ນັ້ນເດ້ M100 ມາລະ. ໂຕ. ເອົາແຫຼະ ໂອ້ ທັນໃຈເລີຍດິ. ຮະ? M100 ທັນໃຈເລີຍດິ. ແມ່ນບໍ່ເຂົ້າເລີຍ. ບອກວ່າກິນກັບຂ້ອຍເດີ. ຂ້ອຍກິນແລ້ວໄດ໋. ເອົາ ໂອ້ ເຈົ້າກິນແລ້ວບໍ່? ໂອ້ຍ ຂອບໃຈ ຂອບໃຈ ກັບອ້າຍ ຄັນບໍ່ບອກກິນເລີຍໄດ້. ມັນກູລອງເຂົາບອກວ່າຕັດມາໃຫ້ ນີ້ ບໍ່ບອກ. ຮະ? ໜັງບໍ່? ໂດຍ. ເອີ ບໍ່ດອກ. ຕອນໃດຂ້ອຍຊິໄປເບິ່ງນີ້ ຂັບໄປໃສເດນີ້? ບໍ່ ລາວຂັບເນາະ. ຄືບໍ່ ມັນບໍ່ນັ້ນ ໄມ້ເຮົານີ້ນະ ມັນອີຫຍັງ ເຮົາກໍບອກຢູ່ໃຫ້ລາວຕັດເຜື່ອໄວ້. ເອົາລົງມາ ເອົາລົງມາ ເອົາລົງມາຕັ້ງຢູ່ນີ້ແຫຼະ ຊິມ້ຽນນີ້. ເອີ ລົງຕັ້ງຈຶ່ງໃນນີ້ກໍເອົາລູກໝູມາໃຫ້ຊ່າງວຽງຈັດການ ຊ່າງຕໍ່ຊ່າງເນືອງກໍໄດ້ເນາະ ລຸງຄຳດີ. ເອົາປັນຢູ່ເທິງ ນີ້ຄືເພິ່ງແຂງເຮົາໄດ້ແລ້ວ ປົງລົງໃນຕີນນີ້ນະ ນີ້ ນີ້ ສູດມາຍ່ານນີ້ ໃຫ້ມັນກາດໄດ້ນີ້. ຢ່າຖິ້ມ ບໍ່ ມັນບໍ່ຈຸກັນ ຈຸບໍ່ ບໍ່ຈຸ ຕ້ອງເອົາຕົງນີ້ ຈັກຂ້ອຍໄປຢຽບຫຍັງ ຢຽບສີແລ້ວນີ້ ທຸຍໄປທຸຍມາຢູ່ ໄປຢຽບໃນໃສ ມາຮອດ ຮະ? ລົດຕິດຕາຍບໍ່? ລົດສຸກໄກ່ນະ ໄດ້ຍິນຫວຽດເລົ່າຢູ່. ເຫັນອ້າຍເຈົ້າຍູ້ລົດມາ ຍູ້ໄກ່ ຍູ້ໄກ່ແຫຼະ. ເປັນຈັ່ງໃດ ຈັບລູກໝູສາມຄົນປ່ຽນແລ້ວ ຍັງບໍ່ໄດ້ເຮັດແນວໃດຢູ່ດຽວນີ້? ຖິ້ມລົງໄວ້ໃຫ້ອັນ ບັກຫົວໂລ້ນ ບັກຫົວໂລ້ນເກັບ. ຊ່ອງບິນຍ້ອນບັກຫົວໂລ້ນ ບ້າ ຢາກຮ້າຍມັນເດ້. ອອກມາຖ່າຍໄດ້ນີ້ ບໍ່ທຳມະດາເດ້ ການເຮັດຄລິບຕ້ອງໄດ້ອອກມາຖ່າຍ. ເອີ ເອີ ທຳເລີຍ ເອີ ລະບົນລົງໄປກິນເຂົ້າກັນ ຈະເອົາລົດອອກມາເດີ. ຮະ? ລົດອອກມາເບິ່ງ ເບິ່ງ ເອີ ກໍຊິເປັນຫຍັງ ເຈົ້າກໍໄຖເລົ້າບອກ ແລ້ວກໍ ໄປເຊົ້າເຕີບໄດ໋. ມາ ຍໍໃສ່ລົດໄວ້ ແລ້ວກໍມາໃຫ້ລຸງກັນສີໃຫ້ເນາະ. ມັນລົງ ມັນຊິເປັນປະຕູຂອງຂ້ອຍໄດ໋ ປະຕູອັນນີ້ຢູ່. ວານນີ້ພາກັນເຮັດໄດ້ໃສຊະ ວານນີ້ນະ? ຢູ່ພຸ້ນເດ້ ແຕ່ພາກນັ້ນມາ ແລ້ວກໍມານີ້ ຈຶ່ງມານີ້ກໍຂຶ້ນນີ້. ມື້ນີ້ມັນຈັນບໍ່ແລ້ວກໍນອນຢູ່. ຂ້ອຍລະ ພ້າວໄປເອົາເສື້ອຈານ ພ້າວໄປເອົາອ້າຍ ຖືກໄລ່ອອກ. ໄປຕໍ່ຫົວເບິດມື້ຫວາ? ຫົວຫຍັງ? ຫົວກໍເລາະເຈາະເຈົ້າແລ້ວ. ຫົວເລາະເຈາະຫຍັງ? ອ້າວ ສີດຢາເພາະວ່າຖືກໄລ່ອອກເນາະ. ອອກເອງກໍພໍໄຄແລ້ວອະ ອັນນີ້ໝູ່ໄລ່ອອກ ແນວເວົ້າລາວອະ. ໂອ້ ດອກ ເວົ້າແນ່ເຖາະ ປາດຢ່າງນີ້ ໃສ່ຊິຈັບດອກ. ໂອ້ ຢູ່ທາງອັນທ່າແຂກພຸ້ນນະ. ມັນຄຸ້ງແລ້ວນະ ແມ່ນເຮັດ ຫຼືວ່າໄລ່ອອກ ມັນບໍ່ໄດ້ກ່ຽວ ໄລ່ແລ້ວ ຝົນຕົກ ຂາຍຢາງໄດ້ໜ້ອຍໂລ ປົກກະຕິໄດ້ເປັນຕັນເພິ່ນວ່າ ເສື້ອຈານເພິ່ນໄດ້ 300 ເອົາໄລ່ອອກ. ແທ້ຈິງຍາມນີ້ມັນຝົນຕົກເນາະ. ນ້ອງເຈົ້າບໍ່? ນ້ອງລຸງວຽງ. ເຈົ້າວ່າໃຫ້ເຈົ້າ ໄປຮັບວານນີ້ນະ. ເພິ່ນຕົກງານ ເພິ່ນຢູ່ມາດຽວ ເພິ່ນຕົກງານ. ຄົນໃດ ຊ່າງຕໍ່ເວົ້າຫຍັງ? ເຂົາຊິວ່າ ວ່ານ້ອງເຈົ້າ ວ່າອ້າຍເຈົ້າບໍ່ໄດ້ເມຍ ເມຍລາວ ບໍ່ ເຂົາວ່າເຮົາບໍ່ລຸກຂີດຢາງ ນັ້ນນະ. ຊ່າງຕໍ່ເວົ້າຫຍັງຫັ້ນນະ? ຢູ່ວ່າລາວບໍ່ໄດ້ມີຈັກເທື່ອ ລູກລາວຢູ່ບ້ານ ລູກລາວ 18 ປີ. ລູກລາວລູກກົກ 18 ປີແລ້ວ ເປັນສາວຢູ່ກຸງເທບ. ລູກເພິ່ນຫຼ້າ ລູກຫຼ້າລາວລະ 13 ປີ. ໂອ້ ເປັນໃຫຍ່ເລີຍເນາະ. ເປັນສາວເຮີ້ຍ ລູກສາວຫຼ້າ 13 ປີ ລູກກົກລະ 18 ແລ້ວ. ລາວມີສາມຄົນຕິລຸງວຽງ? ສາມແລ້ວເນາະ ໝໍໜຶ່ງກໍ 16 17 ເນາະ ໝໍນ້ອຍນະ ໝໍກີ້ນ້ອຍນະ ໝໍແມວ. ດຽວ ໄດ້ແລ້ວ ເຮົາຊິເອົາເລີຍ. ແລ້ວບໍ່ຊ່າງຕໍ່ບັດນີ້? ແລ້ວຢູ່ ດ້ານນີ້ເນາະ. ໂດຍ ຈັກແລ້ວ ມັນຊິໄປປາດໃຫ້ ໃສ່ປາດໃສ່ຂອບມັນໂລດໄດ໋. ໂອ້ຍ ແລ້ວມັນແລ້ວ ຄ້ານມ້າງຫ້າງ ໄດ້ຫ້າງ ມັນມ້າງ ເຮັດບໍ່ໄດ້ເລີຍເບິ່ງນະ ຄ້ານມ້າງຫ້າງເນາະ. ໂອ້ ຕັດເລີຍລູກ ໄມ້ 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 ຕັດເອົາເອງເຮົາເລີຍ. ມັນຍາກທີ່ຈະເຂົ້າໃຫ້ເຮັດໄດ້ນະ ເຫງົາແຮງລຸງເອີຍ ຖືກ ຊ່ອງຖືກປິດ. ເອີຍ ຖ່າຍຫຳໝໍນ້ອຍໆນະ ຖ່າຍຫຳໝໍນ້ອຍໆ ລູກສາວເທິງນັ້ນວານນີ້ ຮ້າຍໝໍຢູ່ດຽວນີ້ ເຂົ້າແຮງເຕີບ ເຂົ້ານີ້ ນີ້ ໂອ້ ໄປຖ່າຍໝາກຫຳພຸ້ນນະ. ເພຈນັ້ນດັງເດ້ ເພຈເຂົານະ ເພຈໃຜ? ເພຈອັນນັ້ນເດ້ ສອງຄົນນະ ເຮັດຄລິບນະ ຮັກກະລົງບໍ່ພໍ 3-4 ມື້ເຂົາວ່າ ແຕກແສນກວ່າບາດ. ແສນກວ່າບາດ ເພຈໃຜ? ແສນກວ່າບາດ. ເອົ້າ ໃນເຂົາລົງເຟສ ເພຈຈັນທັດກັບອີອຶ່ງນະບໍ່? ເອີ ໂອ້ ດັງອີ່ຫຼີເນາະ. ໂອ້ ເຂົາໄດ້ເດືອນລະເກືອບ 200,000 ບາດພຸ້ນໄດ໋ຫາ. ແມ່ນ ລົງສາມມື້ສີ່ມື້ເຂົາວ່າ ສອງຊ່ອງເຂົາໄດ້ເດືອນລະ 200,000 ກວ່າບາດ. ບໍ່ເຮັດຫຍັງ ຄືໄມ້ເຂົ້າຫຼາຍແທ້ເນຍ. ຮະ? ຄືໄມ້ເຂົ້າຫຼາຍແທ້. ໂຢ ບໍ່ຢາກໃຫ້ມັນກາຍໄປກໍໄດ້ ສາມສີ່ມື້ ຢ້ານວ່າເອົາພຽງກັບໝູ່ມັນ. ມັນຫຍັງ? ຫຼຸດແດ່ກໍໄດ້ ເພາະວ່າໂຕນັ້ນຊິເອົາມາຊົນນີ້ ມັນຊິນະ ເຂົາຄົນດັງກໍຢາກເອົາໂລດ ໂລດລຸງ ເອົາຊ່ຳໂຕເຈົ້າໝາຍແຫຼະ ເອົາຊ່ຳໂຕເຈົ້າໝາຍເດີ. ນີ້ເຈົ້າມາ ເປັນເຊັນສອງເຊັນກໍໄດ້. ເຂົາເຮັດການແມ່ນ ເຂົາວ່າດັງ ເພາະວ່າເຂົາເປັນຜີບ້າ. ເອີ ແມ່ນ. ເຂົາຖ່າຍຫຍອກກັນຜົວກັບເມຍຊື່ເນາະ. ບໍ່ຕ້ອງໄປທຳງານໃສແລ້ວເຂົານະ ຄັນເຮັດແບບນັ້ນນະ. ວ່າແຕ່ວ່າເຂົາໃຫ້ກິນ ກູບໍ່ກິນແນວນັ້ນ ອັນນີ້ຄຽດແລ້ວນະ. ຄລິບຕະຫຼົກ ຄົນມັນຢາກເບິ່ງເດ້. ມັນສັ້ນເນາະ ພໍດີເບິ່ງເນາະ. ຂ້ອຍລະ ແທ້ຈິງເພຈຂ້ອຍບໍ່ໄດ້ເຮັດກົດຜິດຫຍັງ ມາຜິດຍ້ອນເອົາຮູບຫຳໝໍນ້ອຍນັ້ນໄປເມ້ນໝໍຍ່າ ອີຊື່ກໍບິນ. ຮູບແຮງເນາະລຸງ. ໂອ້ຍ ເຮັດແບບນັ້ນອັນຕະລາຍ. ການແທກອັນຕີຂອບມັນໄດ້ພຸ້ນແລ້ວ ວ່າເຮັດວ່າ ໂຍໄປໄດ້ແລ້ວ ເຮັດຄືເກົ່າເລີຍ. 59 ປີແລ້ວບໍ່ລຸງເຈົ້າດຽວນີ້? ຮະ? 59 ປີແລ້ວບໍ່ເຈົ້ານະ? ຈັກປີຊະ? 60 56 ບໍ່ ລາວວ່າ 59 ຂ້ອຍພັນເຈົ້າຮ້າຍເລກຂອງ 59 ຄືນນີ້ນະ. 56 58 ໄປຖືກແລ້ວ 58 59 ໄປຖືກແລ້ວ. ເຈາະຄັບ ເຈົ້າຕອບ ເຈາະກໍເລີຍຈະເປັນໄປເລີຍບໍ່ໄດ້. ນີ້ເດ້ ຊ່າງກຳລັງເຮັດ. ມັນຕົກລ່າງນະ ເອົາເທື່ອລະແຜ່ນນະລຸງ ເຮົາຢູ່ຜູ້ດຽວ. ເອົາຫຍັງ? ເຈົ້າຜູ້ດຽວ. ໂອ້ຍ ເອົ້າ ຍັງຊິຕອບບໍ່ໄດ້ ເຈົ້າແມ່ນ ກິນແລ້ວນະ. ກິນບໍ່? ນີ້ ຢາກແນະຕົວນີ້ ແນະ ໃສ່ແຕ່ເຈົ້າຕອບໄດ້ ໃສ່ແຕ່ລ່າງ ບ່ອນເທິງນັ້ນແຫຼະ. ໂອ້ ໃສ່ແຕ່ລ່າງ ເຂົາບໍ່ເຫັນດອກ. ແນະ ແນະໄວ້ຊີ້ ແນະໄວ້ຊີ້ແຫຼະ. ມັນຊິຕໍ່ ມັນຈະຕໍ່ກັບມັນ ເອົາດັນໄປພຸ້ນ ແມ່ນ. ຕໍ່ ເຮືອນຫຼັງເກົ່າລາວກໍຍັງແໜ້ນຢູ່ໃດ໋ ໄມ້ມັນເນາະ ມ້າງມາເຮັດເຮືອນຄົວ. ແຫ່ງທອດໂຈມຂຶ້ນມາຜູ້ດຽວເລີຍບໍ່ດຽວນີ້? ໂດຍ ມັນບໍ່ກະຍາວ. ຈັກແຜ່ນຍັງນະ ຢູ່ລ່າງນະ? ຍັງແຜ່ນດຽວ. ກໍບໍ່ພໍແລ້ວເນາະ. ຢ້ານບໍ່ພໍ. ເຊັດກ່ອນ ອັນນີ້ເປື້ອນແຮງ. ປາດເຕີ ບັກໂດໂດມາແລ້ວ. ຈັກຜູ້ເຈົ້າໄປໃສເນາະ? ຮະ ໄປເຊໂນ ໄປຖາມລາວ ຖາມຈານບອຍກີ້ນີ້ ສົງໄສ. ໂອ້ ມາເດ້ ສະບາຍດີຈານ ມາໄດ້ໃສອັນນີ້? ຢ່າເຂົ້າໄປ ຮະ ມາແຕ່ນອກ. ຊື້ປີ້ງໄກ່. ໂອ້ ຍ່າງອອກໄປຊື້ປີ້ງໄກ່. ເມຍໄດ້ຊັ້ນນະ? ໄປເຊໂນ. ເມຍໄປເຊໂນ. ໄປຫຍັງຫັ້ນນະ? ຝາກທ້ອງບໍ່? ໂທລະສັບ ໂທລະສັບເພ. ໄປແປງໂທລະສັບ. ໂອ້ ຢູ່ເຮືອນຜູ້ດຽວມື້ນີ້. ແມ່ນ. ຄືບໍ່ໄປເປັນໝູ່ເມຍ? ຄ່າລົດມັນແພງ. ປະຢັດຄ່າລົດເນາະ. ເອົາ ໄປຊັ້ນນະ. ໜຶ້ງເຂົ້າສຸກແລ້ວມື້ນີ້. ນີ້ພີ່ນ້ອງ ເຮືອນຊານກໍໄດ້. ບ່າວບອດຄົນຫຼໍ່ແລ້ວ ໄປໃຫ້ບ່າວບອດຊ່ອງປິວຍ້ອນໂຕນະ. ເຮັດຊ່ອງປິວເລີຍນະ. ໂຕຊິເອົາຫຍັງຮັບຜິດຊອບບາດນະ? ບອກເລກເດີ ຫົກໂຕ ຮັບຜິດຊອບນະ. ຊັ້ນລະເຖິງຮ້າຍໂຕມານີ້. ບ່າວບອດ ບ່າວບອດຄົນຫຼໍ່ຢູ່ ເຮັດຊ່ອງບ່າວບອດປິວ. ເຮັດຊ່ອງປິວສາມຊ່ອງເລີຍ. ຊ່ອງເມຍ ເພຈເມຍນັ້ນເດ້. ຕັດຜົມຄົນຫຼໍ່. ເພຈດຽວກັນບໍ່? ມັນຜູກກັນເດ້ ຈີເມວ ມັນຜູກກັນ. ຊ່ອງໜຶ່ງປິວ ມັນລະປິວເບິດສາມເພຈ. ເມຍອຸກບາດນະ. ຕັ້ງໃໝ່ບໍ່ບັດນີ້? ຕັ້ງໃໝ່ກໍອັນນັ້ນແລ້ວ ມັນກໍບໍ່ມີຄົນຈັກຄົນແລ້ວ. ໃຊ້ເວລາດົນ. ສ້າງໃໝ່ບໍ່ມັນງ່າຍເດີ. ໃຊ້ເວລາເປັນ 10 ປີ ຜູ້ເພຈເມຍສ້າງ ເພື່ອຈະໄດ້ຄົນຕິດຕາມຊ່ຳນະ. ລາວກໍອາໄສໂພສຂາຍເຄື່ອງເລັກໆນ້ອຍໆ. ເອົາ ບາດນີ້ ຄລິບນີ້ກໍຖືວ່າຊິໄດ້ຈົບຄລິບລົງກ່ອນ. ໃຊ້ບັກຫົວໂລ້ນນະ ຢ່າຍ່າງໄປໄດ້ ໄປຂຶ້ນຫຍັງຫັ້ນນະ ລົງມາ. ຄົນຫົວໂລ້ນນະ ຫ້ວຍ ມານີ້.